ບໍ່ແລ້ວກໍບໍ່ເຮັດກັນ. ສະບາຍດີພີ່ນ້ອງ ມື້ນີ້ເນາະ ເຮົາກໍເລີກງານມາພີ່ນ້ອງເອີຍເນາະ ພາກັນຕຳໝາກແຕງ ນີ້ໄດ້ໝາກແຕງຊິຕຳກັນພີ່ນ້ອງ ສີ່ໜ່ວຍເນາະ. ເລີກງານມາກໍເດິກເດີນແລ້ວພີ່ນ້ອງ ເຮັດກິນ ກິນເຂົ້າອີກບາດນີ້. ເອົາຕຳໃຫ້ຄົນໄທກໍຟັງ. ຕຳໝາກແຕງກິນກັບຊຸບໜໍ່ໄມ້ເນາະພີ່ນ້ອງ. ເຈົ້າໄດ້ຍິນວ່າຂ້ອຍສັ່ງແລ້ວໃດ. ກຳລັງຖືກມືເດີ. ອາຍຸ 18 ໄດ້ນ້ອງ. ຄຸ້ນໆເນາະ ເຄີຍເຫັນເລີຍ. ຜົວຕີມາ ຜົວບີບຄໍກັບຕາ ຜົວໂຍນກະເປົາເງິນລົງໃນ. ເຮັດງານໄດ້ຢູ່ນຳພໍ່ນຳແມ່. ກິນບໍ່ເບິດດອກນີ້ເພິ່ນເອົາ. ເຈົ້າໃສ່ຢູ່ບໍ່ນ້ຳຕານ? ບໍ່ໃສ່ດອກເນາະ. ບໍ່ໃສ່ກໍໄດ້. ເຈົ້າຄືໃສ່. ບໍ່ທັນໄດ້ຕຳຊ້ຳ ເລີ່ມເປັນຕາແຊບແລ້ວພີ່ນ້ອງ. ແຊບອີ່ຫຼີ ຄົນຕຳກໍໄດ້. ນີ້ໃສ່ບໍ່ອັນນັ້ນ? ຫຼືໃສ່ຫຼາຍກໍເຄັມນະ ບໍ່ຕ້ອງໃສ່ຫຼາຍ. ໃສ່ປາແດກ ແລ້ວກໍໃສ່ນ້ຳປາພີ່ນ້ອງເນາະ ເພີ່ມຄວາມເຄັມ ເພີ່ມຄວາມນົວ. ນ້ຳປາ ນ້ຳປູ. ເປັນຕາແຊບ. ຕຳແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມາເດີ ມາເດີ ກິນເຂົ້າແລງນຳກັນເນາະ. ຊຸບໜໍ່ໄມ້ກັບຈ່າມຕັບໄກ່. ມາພີ່ນ້ອງເອີຍ ກິນເຂົ້າແລງແຊບໆນຳກັນ. ແຊບບໍ່? ຊີມເບິ່ງດູ ແຊບບໍ່? ແຊບນົວ ແຊບໆ ພີ່ນ້ອງເອີຍ ມາເດີ ມາເດີ.